ບໍ່ ສຳພົງບໍ່ໄດ້ກໍຢ່າ ແຕ່ຂ້ອຍຢາກກິນຂອງກິນ. ຂອງກິນ ຂອງກິນ ມີແຫຼະເງິນຊື້ຂອງກິນ. ບໍ່ ບໍ່ມີ ອັນໜຶ່ງກໍບໍ່ມີ. ເງິນບໍ່ມີຊື້ຂອງກິນນະ ບໍ່ໄປດອກ. ມີເງິນຊື້ ບໍ່ ບໍ່ໄປ. ບໍ່ ບໍ່ຕ້ອງໄປຊະລະ. ບໍ່ໄປ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນເຊົ້າໆ ເຊົ້າໆເນາະ ຕາເວັນຫາກໍຂຶ້ນ. ປາໂຕ້ ທາງນັ້ນກໍຮຸບຫອບສອບສັງວານ ລ້າງຖ້ວຍຢູ່ພີ້ບໍ່? ໂອ້ ດຸແຕ່ເຊົ້າແທ້ເນາະ. ທາງນັ້ນຄືວ່າມີນ້ຳຢູ່ພີ່ນ້ອງເນາະ ໄປຖາມນ້ອງເພິ່ນກັນ. ອໍ ປະຢັດໄວ້ກ່ອນວ່າຊັ້ນຊະ. ອໍ ໂທ້ ພໍ້ກັນແຕ່ເຊົ້າເບິ່ງເນາະ ເປັນໃດນະ? ຄືເກົ່າເດ້ຫັ້ນເນາະ. ເອົາ ສະບາຍດີປ້າລຸງເພິ່ນແດ່. ໂດຍ ເອົາລະຕິດໄມເນາະ. ອໍ ໂຕ້ ຫາກັນໜຶ້ງເຂົ້າເປົ່າໄຟບໍ່? ເນາະ ມາເບິ່ງວຽກຂອງນ້ອງໆເພິ່ນຍາມມື້ເຊົ້າບາດນີ້ພີ່ນ້ອງເນາະ. ທາງບ້ານນ້ອງໃຈດີມີຫຍັງແດ່? ທາງບ້ານນ້ອງເຕັງຈິງມີຫຍັງແດ່? ລ້າງຈານ. ໂອ້ ເພິ່ນເອົາມາລ້າງຈານຢູ່ພີ້ເນາະ ປະຢັດ. ຂ້ອຍລ້າງແຕ່ມື້ວານນີ້. ໂອ້ ນ້ອງໃຈດີລ້າງແຕ່ມື້ວານນີ້. ນ້ອງເຕັງຈິງເພິ່ນຫາກະຂົນມາ ເພາະວ່າປະຢັດນ້ຳວ່າຊັ້ນຊະເນາະ. ຝັ່ງນັ້ນກະໃຊ້ກໍ່ສາບເຮືອນແລ້ວເນາະ ທາງນີ້ກະອັນໃດປະຢັດໄດ້ກະປະຢັດໄປກ່ອນພີ່ນ້ອງເນາະ. ໂອ້ຍ ໃສ່ເສື້ອງາມແທ້. ໂຕເນາະ ເອົາ ແລ່ນ ແລ່ນຫຼ້າແລ່ນ ມາແມ່ບັກຫຼ້າ ມາຊົນຄົນໄປຊ່ອຍເອື້ອຍເຈົ້ານີ້ນະ. ໃສ່ດາວອນ. ຜູ້ນີ້ນ້ອງດາວອນມັນໄປພຸ້ນແຫຼະ. ແລ່ນ ແລ່ນ ມຶງແນ່ຫັ້ນນະ ພໍ່ຖືໄມ້ແສ້ໄລ່ກົ້ນມາແລ້ວຫາ. ເອົາ ກ່ອນອື່ນເລີຍເນາະ. ເຮົາເພິ່ນກາບທັກທາຍສະບາຍດີເດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບ ບ່າວເຜິ້ງເຄີຍລະ ອີກຄືເກົ່າເນາະ. ເຈີກັນບັນຍາກາດຕອນເຊົ້າໆ ເຊົ້າໆ ຄ່ອນຂ້າງໜາວເດີພີ່ນ້ອງເດີເນາະ. ອໍ ໂຕອັນນີ້ບໍ່ ອັນນະ ນ້ອງໃຈດີ ອັນອຸປະກອນຄອກໝູນ້ອງ ນ້ອງຫຍັງເກາະ ນ້ອງກອງມີ. ໂດຍ. ໂອ້ ທາງລຸງເຮີມເພິ່ນພີ່ນ້ອງເນາະ ຍັງເອົາມາອີກແຫຼະ ແຕ່ວ່າຢ້ານບັກໝີ່ມັນສຸກ ມັນຫຼຸດ ມັນຕຸ້ຍໃສ່ຫົວນະ. ໂຕ ໜຶ້ງເຂົ້າເປົ່າໄຟແຕ່ເຊົ້າໆ ພີ່ນ້ອງເນາະ. ວານນີ້ໝົດ ປຽກໝົດ. ຝົນຕົກມື້ວານນີ້ປຽກໝົດເລີຍ. ໝົດເລີຍ. ອ້າວ ມື້ວານນີ້ຝົນຕົກຊະບໍ່ແມ່ຕູ້? ມື້ກ່ອນ ມື້ກ່ອນເນາະ. ໂອ້ ເອົາ ທຳມະດາແຫຼະພີ່ນ້ອງເນາະ ເຮືອນຄົວກະຫຼາຍຟ້າຫຼາຍປີແລ້ວເນາະ. ຕອນເຊົ້າໆນີ້ມີຫຍັງເຮັດຫຼ້າຢູ່ ພາລະກິດເຈົ້າ? ບໍ່ໄດ້ໄປໂຮງຮຽນເດ້ມື້ນີ້. ວັນຫຍັງມື້ນີ້? ວັນຫຍັງ? ວັນເສົາ. ວັນເສົາ. ໂອ້ຍ ເນາະ ຢາກໃຫ້ເປັນວັນຈັນໄວໆເດ້ເນາະ. ຢາກໃຫ້ເປັນວັນຈັນໄວໆບໍ່? ບໍ່. ເອົ້າເນາະ ໄດ້ໄປຮຽນ ຢູ່ເຮືອນຈັ່ງຊີ້ ຈັ່ງຊີ້ນີ້ ແຕ່ວ່າມັນບໍ່ມ່ວນເດ້. ໄປໂຮງຮຽນໄຄແນ່ ມີໝູ່ຫຼາຍ. ມີໝູ່ຫຼາຍ ໝູ່ຫຼາຍ ໄຄຢູ່ ແຕ່ບໍ່ໄດ້ຫຼິ້ນອີ່ຫຍັງ. ບໍ່ໄດ້ຫຼິ້ນນຳໝູ່ບໍ່? ເນາະ ທາງບ່າວຕອນຮຽນນີ້ຢາກໃຫ້ມັນຮອດມື້ເຂົ້າໂຮງຮຽນໄວໆໄດ໋. ແຕ່ພໍຮອດມື້ເຂົ້າກໍຢາກໃຫ້ມັນຮອດວັນເສົາອາທິດໄວໆ ນອນເບິ່ງໜັງຍາມມື້ເຊົ້າເດ້ເນາະ. ໜັງວັນເສົາວັນອາທິດເດ້ພີ່ນ້ອງເນາະ. ໜັງຄ້າຍໆວັນນະຄະດີໄທຫັ້ນແຫຼະພີ່ນ້ອງເນາະ. ຢູ່ພີ້ບໍ່ໄດ້ຍິນສຽງໂທລະທັດດອກພີ່ນ້ອງເນາະ ຢູ່ທາງບ້ານຍັງພໍໄດ້ຍິນຢູ່. ຕື່ນແຕ່ຈັກໂມງລະ? 5 ໂມງ. 5 ໂມງ. 5 ໂມງ ຕື່ນແຕ່ນັ້ນນະ ກູມີນະ ກູມີວ່າຕື່ນ ຕື່ນ ອັນນັ້ນໄປເປົ່ານ້ອງລ້ຽງຄ່ອຍຕື່ນ. ກັບພານ້ອງລ້ຽງໄປເປົ່າເລີຍບໍ່? ໂດຍ ໃຫ້ຂ້ອຍຢູ່ເຮືອນນີ້. ໂອ້ ເບິ່ງໂທລະສັບ ໄປແຕ່ເຊົ້າແທ້ເນາະ. ພໍທາງນັ້ນກໍມີດິນບລັອກອີກເດ້ ທາງນັ້ນຂອງນ້ອງກອງມີເພິ່ນ ທາງບຸນສາລະວັນເນາະ. ມີນ້ຳຮ້ອນບໍ່ລະ? ມີນ້ຳຕົ້ມບໍ່? ນ້ຳຕົ້ມແບບໃດ? ນ້ຳຕົ້ມຊື່ໆນີ້ແຫຼະ ຊິຊົງກາເຟກິນ. ບໍ່. ບໍ່ມີບໍ່? ນ້ຳຕົ້ມ ນ້ຳຕົ້ມເຂົາໃສ່ອັນນັ້ນ ອັນນັ້ນ. ມື້ນັ້ນເອົາກາເຟມາວ່າຊິຊົງກິນກັບພໍ່ຕູ້ໂລດ ບໍ່ໄດ້ຊົງຈ້ອຍພີ່ນ້ອງເນາະ ໄປກັບບ່າວໄລເລີຍຂ້ອຍກໍໄດ້. ເບິດແລ້ວບໍ່ພໍ່ຕູ້ກາເຟກິນ? ໝົດແລ້ວເນາະ ເຫຼືອສອງຊອງນີ້ບໍ່ ລົດນີ້. ເອົາ ປັນໃຫ້ຄົນລະຊອງເດີບັດນີ້ເດີ. ໂອ້ ລູກກິນອັນດຽວໜຶ່ງດອກເນາະ. ບໍ່ໄດ້ກິນ. ໂອ້ ໂດຍ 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 ນ້ອງເຈດີບໍ່ໄດ້ກິນເຈົ້າ. ເຕົານີ້ບໍ່ເຄີຍດັບຈັກເທື່ອແມ່ນບໍ່? ບໍ່ເຄີຍດັບຈັກເທື່ອເລີຍ. ໂອ້ໂຫ ຢູ່ເທິງພຸ້ນພີ່ນ້ອງເນາະ ນັ່ງຄອຍທາງ ນັ່ງຄອຍທາງ. ໃຜວ່າລົດພອດບໍ່? ເຮີ້ຍ ເນາະ. ຄອຍທາງຫາເບົາລົດຟອດ ຄືວ່າແຫຼະ ຊ່ວງນີ້ບໍ່ໄດ້ຟອດດິນເລີຍພີ່ນ້ອງເນາະ ກໍບໍ່ຄ່ອຍມີລົດຟອດກາຍມາປານໃດເນາະ. ໃຊ້ເອົາຈອກມາເບິ່ງ ໄອ ໄອເນາະ. ໂອ້ ຍັງ ຍັງບາດນີ້ ຍັງຫຼານະ ໝົກມັນບໍ່? ໂອ້ຍ ຂ້ອຍຫິວເຂົ້າ ຫິວເຂົ້າແຫຼະ. ອໍ ຕື່ນມາກິນເຂົ້າໂລດເນາະ ດີເລີຍ ຈັ່ງອັນໃຫຍ່ໄວ. ເບິ່ງກ່ອນ ນ້ຳຕົ້ມ ເປັນນ້ຳຮາກໄມ້ນີ້ພີ່ນ້ອງນະ. ຮາກໄມ້ກໍບໍ່ເປັນຫຍັງ ຮາກໄມ້ ບໍ່ເປັນຫຍັງ. ໂດຍ ເຈັບແອວ ພໍດີແຫຼະ ທາງວ່າເພິ່ນເຈັບແອວຢູ່ພີ່ນ້ອງເນາະ ນັ່ງລົດຫຼາຍ. ໂອເຄ ນັ້ນແຫຼະ ດີເລີຍ. ໂອ້ຍ ກິນຈອກໜຶ່ງ ຂໍໂທດຂໍອະໄພພີ່ນ້ອງເນາະ ເຈັບແອວເລີຍແມ່ຕູ້ເອີຍ. ໂອ້ ບຸນກະຕາ ແຕ່ປູ່ແຕ່ຍ່າໃຫ້ຕ່າງຫັ້ນ ໄດ້ປະຕູ ບໍ່ໄດ້ເຈັບຫຍັງ. ອ້າວ ໂອ້ ຮາກໄມ້ນີ້ບໍ່ປະຕູ? ໂອ້ ຄັກແລ້ວນີ້ເນາະ ຢາສະໝຸນໄພພື້ນເມືອງ. ແຕ່ຖ້າຊິໃຫ້ດີແດ່ໜ້ອຍໜຶ່ງກະຕອງນະພີ່ນ້ອງເນາະ ເອົາຜ້າຂາວມາຕອງໃຫ້. 100 ປີ 200 ປີ ເອົ້າ ອາຍຸເພິ່ນຢູ່ຫັ້ນບໍ່? ບໍ່ຮອດແລ້ວ 80. ໂອ້ຍ ຊຸມື້ນີ້ຄົນຢູ່ຮອດ 50 ກໍຍາກແລ້ວພໍ່ຕູ້ເອີຍ. ຂ້ອຍຍັງຄິດງໍຢູ່ນີ້ ຢ້ານອັນ ຢ້ານບໍ່ເຫັນໜ້າຫຼານເນາະ ຢ້ານບໍ່ເຫັນໜ້າລູກຂອງລູກຫັ້ນນະພີ່ນ້ອງເນາະ. ອາຍຸ 40 50 ນີ້ກໍຖືວ່າອາຍຸຍືນເຕີບແລ້ວເດ້ ຄົນເຮົາຄູ່ມື້ນີ້. ຊານເພັດບໍ່ໄດ້ຫຼາຍ ເຫັນບໍ່ນີ້ ໄອໄດ້ສາມມື້. ບໍ່ບຸນສາລະວັນເຊົາ ເຊົາບໍ່ເພິ່ນ ເປັນຕໍ່ ເປັນໄຂ້ແຮງ. ຮະ? ຂ້ອຍເປັນໄຂ້ແຮງເລີຍ. ຕອນນີ້ເຈົ້າເປັນໄຂ້ບໍ່? ມີແລ້ວຢາກິນນະ? ກິນແລ້ວຢາ? ນີ້ມັນຮ້ອນ. ອໍ ມັນຮ້ອນ ຫົວຮ້ອນຊື່ ໆ. ມັນຮ້ອນ ຮ້ອນຜິງໄຟນີ້ບໍ່ຈັກ. ບໍ່ ມັນເອົາໄປຂຸດແຕ່ມື້ນັ້ນບໍ່ລະນີ້? ບໍ່ ຕອນເຮົາໄວ້ ນີ້ຄົນນີ້. ເອົາ ກິນຢາທີ່ເຈັບແອວກ່ອນພີ່ນ້ອງເນາະ. ຖ້າວ່າໃຫ້ດີນີ້ຕ້ອງມີແນວຕອງໄດ໋ ຕອງຂີ້ເຫຍື້ອມັນນະ ມັນຂີ້ເຫຍື້ອຫຼາຍເດ້. ຈາກທີ່ ອັນ ທາງໄມ້ນີ້ບໍ່ແມ່? ໂອ້ ເບິ່ງກ່ອນເບິ່ງ ຂ້ອຍວ່າຈາກທີ່ ນີ້ນະ ບ່າວໄປເອົາເອງ ຫຼັງຈາກທີ່ເຊົາເຈັບແອວ ຂ້ອຍວ່າເປັນໝາກໄຂ່ຫຼັງຕື່ມພ້ອມແລ້ວນີ້ເນາະ. ເປັນຫຍັງນະ ເປັນໝາກໄຂ່ຫຼັງ. ດີ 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 ດີເລີຍ ບາດເຕັ້ນດອງໆເນາະ ປະຕູເນາະ. ເອີຍ ເອົາບໍ່ນ້ຳປະຕູນີ້ ເພກໍເຫຼືອໜ້ອຍ ຊ້ຳອີກໜ້ອຍ ສອງຊອງ ບໍ່ລົດ ມື້ນັ້ນຖືມາເຈັດຊອງ ເຈັດບໍ່ຄືຫ້າ ເຈັດ ໃຫ້ປະຕູເພິ່ນໄປ ວ່າຊິຊົງກິນກໍບໍ່ໄດ້ກິນຈ້ອຍ. ໂຄເລ ໂຄເລກ່ອນ ຍາດຫຼາຍຄົນສະໄໝນີ້ ຂອງກິນມັນຫຼາຍແລ້ວ ພະຍາດຫຼາຍເນາະ ປະຕູເນາະ. ເອີ ເຈັບແອວ ເຈັບທຸກ ເຈັບ ນີ້ເຮົາມື້ນີ້ເຮົາພໍ ເປັນอะไรປະຕູ? ຮອດລົງ ລົງຂາເລີຍ. ໂອ້ ໂອ້ ໂຕ ມື່ນນອນ ເຈັບບໍ່? ເຈັບ. ມັນຄືເປັນສີແດງ? ມັນຄືເປັນສີແດງ? ໃຊ່ ນີ້ ເອົາ ນ້ຳມັນເປັນສີແດງນ້ຳຕານເນາະ ສີທອງໆ ກໍຄືສີຊາໂອອິຊິ ພີ່ນ້ອງ. ໄກ່ ຫຶ? ຫາ ຕື່ນມາກິນມັນດິບເລີຍພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າຊ້ຳ ກິນມັນດິບເລີຍ. ມັນຈະເປັນພະຍາດ. ເອີ ກິນມັນດິບເປັນພະຍາດເດີເຈົ້າ ຕົ້ມມັນສຸກໄດ໋. ເຄື່ອງດິບກໍກິນ. ມາເດີ ກິນໝົກມັນ ນ້ອງກອງມີ. ກອງມີໄປຢູ່ໃສ? ກອງມີຊິໄປໃສ ເພິ່ນວ່າຊີ້ເດ້ພີ່ນ້ອງ. ກອງມີປອຈຸແລະ ແມ່ນບໍ່? ເອີ ໂດຍ. ກອງມີຊິໄປໃສບໍ່? ດຽວບ່າວຮູ້ພາສາລາວເດີ. ຮູ້ໜ້ອຍໜຶ່ງ. ບໍ່ ເຈົ້າລອງດ່າລະບ່າວເບິ່ງ ລະບ່າວບໍ່ໄດ້ຮູ້ເດ້. ບໍ່ ແຕ່ທາງວ່າລຸງ FC ເພິ່ນທາງຝັ່ງສີສະເກດເນາະ ທາງອັນນັ້ນເພິ່ນຊິຮູ້ເດ້ ເພິ່ນຊິວ່າພາສາຊ່ວຍເພິ່ນນະເນາະ ສີສະເກດ ຊິຮູ້. ໂອ້ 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 ພາສາລາວເທິງນີ້ນະ. ແມ່ນ. ພິ່ນເອີ້ນວ່າພາສາຊ່ວຍເພິ່ນວ່າ. ຕາມຈິງມັນໃສ່ຈອກແກ້ວຫຼືຈອກດິນເດ້ນີ້ ໃສ່ຈອກພລາສຕິກນີ້ ສານເຄມີມັນລະລາຍຈາກຈອກ ພໍ່ລຸງເພິ່ນວ່າ. ເອົ້າ ໃຜເປີດເພງແຕ່ເຊົ້າແທ້ ໄປຍ້ອນນຳຈັກບາດ ເປັນແນວໃດດຽວນີ້ ຕຶງໆ ຕຶງໆ ຢູ່. ບຸນເດ້ເນາະ ພໍ່ຕູ້ມື້ນີ້ເນາະ. ໂອ້ ບຸນບັ້ງໄຟເນາະ. ເຄີຍໄປບໍ່ລະບຸນບັ້ງໄຟ? ເທື່ອໜຶ່ງ. ມ່ວນບໍ່? ປີທີ່ແລ້ວບໍ່? ປີບຸນບັ້ງໄຟບ້ານດົງນີ້ ຫາກະຈັດຂຶ້ນ 2 ປີເດ້ເນາະ. ແມ່ນແຫຼະ ປີທີ່ແລ້ວນີ້ກັບປີນີ້ເນາະ. ສະຫຼຸບວ່າທາງທີມງານກໍໄດ້ມາຮ່ວມງານບຸນຄັ້ງແລກຂອງວັດເພິ່ນເລີຍພີ່ນ້ອງເນາະ. ປີທີ່ແລ້ວນີ້ ໄປນຳ ໄປນຳບໍ່? ມັນແດດ ຊິບໍ່ໄດ້ໄປໄດ໋ນີ້ກໍໄດ້ ວຽກງານບໍ່ແລ້ວບໍ່ໄດ້ໄປໄດ໋. ເອົາ ປີທີ່ແລ້ວນີ້ທາງມີຜູ້ໃຫຍ່ໃຈດີເພິ່ນໄດ້ບູຊາບັ້ງໄຟໃຫ້ຄົນລະບັ້ງພີ່ນ້ອງເນາະ ພ້ອມທັງລຸງຈັນ ແລ້ວກໍບ່າວບຸນ ສາລະວັນ ແລະ ທາງບ່າວເຜິ້ງ ເຄີຍຫຼ້າ ແລະ ທາງນ້ອງສອນ ສີ່ບັ້ງພີ່ນ້ອງເນາະ. ຄືວ່າມີບ່າວຊຽງນຳພີ່ນ້ອງເນາະ ປີທີ່ແລ້ວ. ປີນີ້ງຽບເຫງົາພີ່ນ້ອງເນາະ. ປີທີ່ແລ້ວບຸ ຄືປີກ່ອນພຸ້ນ ປີທີ່ແລ້ວນີ້ແຫຼະ. ແມ່ນແຫຼະ ປີທີ່ແລ້ວ ປີທີ່ ປີນີ້ບໍ່ມີ ຊັອດປີນີ້ ຈົນໄໝ້. ສຸກແລ້ວບໍ່ຈັກລະ. ເອົາບໍ່ປະຕູຈອກ ຈອກ ດິນ. ນີ້ກິນກາເຟ ກິນໜ້ອຍເຂົ້າ. ລູກໄດ້ກິນກາເຟເຂົ້າໄປແລ້ວ ເອີຍ ເຮຍ ເຮຍແລ້ວ ເຮຍແລ້ວ ຫົກເລີຍພີ່ນ້ອງນະ. ກິນກາເຟເຂົ້າໄປແລ້ວ ບໍ່ໄດ້ກິນເຂົ້າເຊົ້າແລ້ວບາດນີ້. ມາແຕ່ເຊົ້າແດ່ພີ່ນ້ອງເນາະ ມື້ນີ້ 7 ໂມງເນາະ. ຊິມກັນພີ່ນ້ອງເນາະ. ເອົາໄວ້ຈູດເດີ ແລ້ວຊິຈູດ. ໂອ້ຍ ບໍ່ໄດ້ກິນແຕ່ເຫິງ. ສ່ວນມາກກໍຊິກິນແຕ່ກາເຟປອງພີ່ນ້ອງ ກາເຟເຢັນນີ້ ກາເຟເຢັນ ແລ້ວກໍແລ້ວເລີຍຍາມມື້ເຊົ້າ ຈົນບ່າຍເພິ່ນກິນເຂົ້າ. ເປັນໃດນ້ອງລ້ຽງ? ຍຳເອົານີ້ເບິ່ງຫະ ເອົາ ຕະກູ ຕະກູ ເອົາ ກູໄດ້ຢູ່ດອກ. ໂອ້ຍ ຂ້ອຍນັ່ງຢູ່ນີ້ ເອົານັ່ງໂລດ. ເອີບ ໃສ່ ເອົາແລແຂນມາເບິ່ງຢູ່. ເປັນຫຍັງ? ຊິແຂນຫັກບໍ່? ໂອ້ ຊື່ ເອົາປິ່ນຂຶ້ນໄດ້ບໍ່? ປິ່ນຂຶ້ນມາໄດ້ບໍ່? ໂອ້ ແຂນລາວຈົນບວມເລີຍ. ເຈັບບໍ່? ເຈັບ. ເຕາະນີ້ເຈັບປວດຄັກໆບໍ່? ຂ້າງນີ້ເດ້ ສະເບິ່ງ ຂ້າງນີ້ນ້ອຍ ຂ້າງນີ້ເນາະ. ນີ້ມັນບວມ. ໂອ້ ເພິ່ນລົ້ມນີ້ເດ້ພີ່ນ້ອງ ມື້ວານມື້ກ່ອນເນາະ. ເອົາຂຶ້ນໃນປອງມັນມາ ເປັນຕາມພາສາ ກຳລັງ ໄວລຸ້ນກຳລັງຊິໃຫຍ່ພີ່ນ້ອງເນາະ ຫຍອກກັນໜ້ອຍໜຶ່ງ. ເອົ້າ ຖ້າກິນມັນນຳກັນ. ໂດຍ ສະບາຍດີເຈົ້າ. ມາແມ່ນ້ອງນະວອນ ມາຈີ່ມັນຊ່ອຍ ອັນ ນ້ອງຕະກິງ ນ້ອງໃຈດີນີ້ ຈີ່ເປັນຢູ່ບໍ່ເຈົ້າມັນ? ຮະ? ເປັນບໍ່? ເປັນບໍ່? ໝົກໃຫ້ນ້ອງໃຈດີກິນດູ ໃຫ້ແຕ່ຜູ້ສາວໝົກໃຫ້ກິນເຈົ້ານີ້. ບໍ່. ຄຳວ່າເຮົາໝົກມັນນີ້ ເຮົາຊິເອີ້ນປວງຫຍັງ? ໝົກນີ້ແປວ່າແນວໃດບ້ານເຈົ້າ? ບໍ່ ບໍ່ປວງ. ບໍ່ປວງ. ບໍ່ປວງ ປອງ ປອງ ບໍ່ແມ່ນປວງເດີ ປອງ ແມ່ນບໍ່? ປວງ ປວງ ປອງ. ບໍ່ແມ່ນນະ ປອງນະແມ່ນປີ ປອງກະປີ. ແມ່ນ. ໂອ້ ປວງ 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 ປວງ. ເຮົາຕ້ອງເວົ້າຕອນເງົານຳ ປອງ. ເຈົ້າວ່າຮູອີກ ຮູນີ້ ຮູມັນຢູ່ນີ້ ຮູນີ້ຫ້ອງ ຮູ ຮູນີ້ຫ້ອງ ຫ້ອງ ຮູມັນຫ້ອງ ຫ້ອງນີ້ຮູ. ແມ່ນ. ກໍເປັນປາກໆ ມັນກໍບໍ່ໄດ້ລົດຊາດກາເຟແລ້ວເນາະ ມັນກໍເປັນແບບນີ້ ຝາດໆ ເຈ້ຈະໄດ້ເຊົາເຈັບແອວ. ມີສຸກ. ຄັນວ່າມື້ເຂົ້າໂຮງຮຽນຊ່ຳນີ້ ຊິພາກັນເຮັດແນວໃດ? ອາບນ້ຳບໍ່? ສົມມຸດວ່າມື້ນີ້ເປັນວັນຈັນ ຊ່ຳນີ້ພາກັນອາບນ້ຳແລ້ວບໍ່? ເຄີຍອາບເນາະ. ລ້າງແຕ່ ລ້າງແຕ່ໜ້າໄປເລີຍ. ອ້າວ ບໍ່ເຄີຍອາບ ເຮົາບ້ານລະເທິງ. ໂອ້ ບໍ່ກ່ຽວໃດລະ ບ້ານໃດກໍຕ້ອງອາບຍາມມື້ເຊົ້າ. ອ້າວ ບໍ່ເຄີຍອາບ. ອາບນ້ຳຍາມມື້ເຊົ້າ ມັນຊິເຮັດໃຫ້ເລືອດເຮົາສູບສີດດີເດ້ ມັນຊິເຮັດໃຫ້ຮ່າງກາຍກະປີ້ກະເປົາ. ວ່າແລ້ວ ດາບ່າວກໍຍັງບໍ່ໄດ້ອາບ ດາບ່າວ. ຊຸກີ ແຕ່ຕອນຢູ່ໃນຮຽນຫ້ອງ ມ.1 ກໍອາບ. ເຮົາບໍ່ໄດ້ອາບ. ອາບແລ້ວບັດນີ້ເປັນສາວຊ້ຳ. ຕື່ນເຊົ້າມາກໍອາບນ້ຳເນາະ ກ່ອນໄປ ຄືອັນຊຸມອ້າຍມາອັນ 8 9 ໂມງນີ້ ຄືຖ້າກັນອາບນ້ຳໄດ໋. ອ້າວ ຄັນຕື່ນມາແຕ່ເຊົ້າກໍອາບກ່ອນ ກໍມາກ່ອນ. ສຸກແລ້ວບໍ່? ນ້ຳມັນສຸກ. ສຸກແລ້ວນັ້ນລະ. ກ່ອນໄດ້ຈ້າພວກ. ສຸກແລ້ວບໍ່? ສຸກ. ສຸກ. ແຊບໄດ໋ພີ່ນ້ອງເນາະ ສຳລັບປາ. ໄດ້ 6 ໂມງ. ໂອ້ 7 ໂມງແລ້ວນີ້ ບ່າວອອກມາກໍ 6 ໂມງເຄິ່ງແລ້ວ 6 ໂມງເຄິ່ງ 6 ໂມງ 40 ແບບ. ຕື່ນເຊົ້າແທ້. ບໍ່ມີຄລິບເຊົ້າພີ່ນ້ອງເນາະ ກໍເລີຍມາເອົາແຕ່ເຊົ້າກ່ອນເນາະ ເພາະວ່າຕ້ອງດັນຂຶ້ນ 2-3 ເດືອນນີ້ເດ້ ບ່າວເພິ່ງອົດຢາກປາກແຫ້ງເນາະ. ກໍບໍ່ວ່າອັນນັ້ນດອກພີ່ນ້ອງເນາະ ກໍພໍໄດ້ຖູໆໄຖໆຢູ່ນຳໝູ່ນຳຄູ່ຫັ້ນແຫຼະ. ເພາະວ່າປີເມື່ອກີ້ ເດືອນຫຼັງປີກີ້ນີ້ ພີ່ນ້ອງ ມັນຊົນກັບປີໃໝ່ພໍດີ ແລ້ວກໍມີຫຼາຍສິ່ງຫຼາຍຢ່າງປະກອບກັນ ຊ່ອງຖືກແບນແດ່ເນາະ 7 ມື້ວ່າຊັ້ນຊະ. ໂອ້ ແຊບເດ້. ແຊບ ຫ່ໍໝົກ. ບໍ່ ຕອນແລງນີ້ລູກຊິໄປຮ່ວມງານບຸນບໍ່? ໄປແຕ່ກາງເວັນເດ້ພໍ່ ຟັງເບິ່ງ ບໍ່ແນ່ຄືກັນເນາະ. ເອົາ ບໍ່ໄດ້ບັ້ງໄຟເນາະ. ເບິ່ງບັ້ງໄຟຈັກເລັກຈັກນ້ອຍກໍໜ້າຊິໄດ້ເມືອ ມັນຮ້ອນແດດໄດ໋. ແດດ. ບໍ່ ຂ້ອຍເບິ່ງ ຖ້າເບິ່ງກໍຢາກຊື້ຂອງກິນ ຢາກສັບໝາກປຸ້ງ ຢາກຊື້ຂອງກິນຮອດ. ກໍມີແຕ່ແຊບ ໆ. ສັບໝາກປຸ້ງ ຊື້ຂອງກິນ. ບໍ່ ສຳພົງບໍ່ໄດ້ກໍຢ່າ ແຕ່ຂ້ອຍຢາກກິນຂອງກິນ. ຂອງກິນ ຂອງກິນ ມີແຫຼະເງິນຊື້ຂອງກິນ. ບໍ່ ບໍ່ມີ ອັນໜຶ່ງກໍບໍ່ມີ. ເງິນບໍ່ມີຊື້ຂອງກິນນະ ບໍ່ໄປ ບໍ່ໄດ້ໄປດອກ. ບໍ່ໄປກໍຢ່າ ບໍ່ມີເງິນຊື້. ໂອ້ຍ ບ່າວມີເງິນ ແຕ່ວ່າຍັງບໍ່ໄປ ບ່າວຍັງບໍ່ໄດ້ມີເງິນຊື້ ບ່າວຍັງຊິບໍ່ໄປ. ບໍ່ ບໍ່ຕ້ອງໄປຊະລະ. ບໍ່ໄປ. ໄປເບິ່ງຊື່ໆກໍໄດ້ ໄປເບິ່ງບັ້ງໄຟ. ໂອ້ຍ ບໍ່ ບ່າວບໍ່ມັກ ບໍ່ລະ. ອັນນັ້ນ ໄປເບິ່ງກໍບໍ່ແມ່ນ ນ້ຳລາຍຍ້ອຍເຫັນເຂົາກິນ. ເອົ້າເນາະ ກໍຈະໄປເບິ່ງເຂົາກິນແຫຼະ. ເອົ້າ ບໍ່ຢາກເບິ່ງ ບໍ່ ບໍ່ໄປນະ ກໍຢາກກິນຂອງກິນນະ ກໍຢາກເບິ່ງ. ບໍ່ມີເງິນກໍບໍ່ໄດ້ກິນຄືເກົ່າແຫຼະ. ໄປບໍ່ມ່ວນ ຊື້ຂອງກິນນະມ່ວນ. ເນາະ ຫາເງິນກໍບໍ່ມ່ວນແດ່ເນາະ ໄປຊື້ຂອງກິນ. ເອົາຫາກິນເດ້. ມີແຕ່ເງິນນະ ບ່າວໄປນຳເດ້. ບໍ່ ບໍ່ ບໍ່ມີເງິນ. ບ່າວຢາກໄດ້ເງິນ. ບ່າວບໍ່ມີເງິນນະ ບ່າວກໍ ໄປຫາປີ້ ໄປນຳເຈົ້າແລ້ວບັດນີ້. ໄປຫາປີ້ແລ້ວໄປຊື້ຂອງກິນ. ໄປ ຫາປີ້. ມື້ນັ້ນເຮົາຫາປີ້ ຂ້ອຍຫາປີ້ໄດ້. ອໍ ຫາປີ້ ເອົາປີ້ໄປຂາຍ. ວັນນີ້ຈະດີ ຜູ້ດຽວຂ້ອຍໄປ. ໄດ້ 30 ພັນ. ໂດຍ. ໂອ້ ດີເລີຍ ໄປຜູ້ດຽວໄດ້ຜູ້ດຽວ. ແຕ່ແມ່ສາວລານະໄດ້ 22 ບໍ່ 22 ພັນ ຂ້ອຍໄດ້ 30. ເອົາປີ້ໄປຂາຍບໍ່ລະ? ຂາຍ. ສັ່ງ ເຂົາສັ່ງ. ເຈົ້າສັ່ງປີ້ໄວ້ບໍ່? ເຂົາສັ່ງ ໃຫ້ເຂົາ ໃຫ້ໄປເອົາ. ໂດຍ. ຊ່ວຍອ້າຍທ້າວຍ້າຍຫຼາຍແດ່ກໍຕ່າງອັນນັ້ນຈະມືຈະໄມ້. ຍັງດີບັດນີ້ເນາະ ຍັງອັນນັ້ນລະ ຂຽວແມ່ ນັ້ນນະ ຖ່ານໄຟບໍ່? ມັນຊິບໍ່ແຕກ ບໍ່ແຕກແລ້ວ ແຕກເປັນຕຸບເປັນຕັບໄປແລ້ວພີ່ນ້ອງເນາະ. ເພິ່ນຈະໄດ້ໄປຂາຍ. ໂອ້ ມັນເປັນໂຍມເລີຍນະ ຖ້າມີຫຼາຍຂາຍໄດ້ລາຄາ. ໂອ້ ຕອນນັ້ນນະ ໂອ້ ກ້ອນດານປືນນະ ເຮົາຂຸດມາໃຫ້ຫຼາຍນີ້ຂາຍໄດ້. ກ້ອນດານປືນ ຫົວມັນນະບໍ່ ປອກມັນນະບໍ່? ອໍ ມັນເປັນກ້ອນດານເລີຍ ແຕ່ມັນ ອໍ ເປັນສີສົ້ມໆຫັ້ນນະ. ບໍ່ ສີຂຽວໆ ສີຂຽວ. ມັນຢູ່ໃນດິນ ຢູ່ໃນ ເຮົາຂຸດເຮົາໄດ້ ເຮົາຂາຍ. ບໍ່ຢ້ານບໍ່ລະໄປຂຸດນີ້? ເຮົາບໍ່ໄດ້ຂຸດ ເຮົາຢູ່ຊື່ ແຕ່ຍັງນ້ອຍ. ເຮົາຂຸດ ເຮົາຈັບໄດ້ ແຕ່ເຮົາຈັບໄດ້ບໍ່ເປັນຂຸດຕອນນັ້ນ. ເພາະຕອນຍັງນ້ອຍຍັງບໍ່ເປັນຂຸດເນາະຫຼະເນາະ. ເຮົາຈຳໄດ້ຊື່ ເຮົາຈັບໄດ້. ຢູ່ທາງບ້ານອັນແກງໄຂ່ພີ່ນ້ອງ ຍັງເຫັນເດັກນ້ອຍພາຍກະທຸງທ່ຽວນີ້ແຫຼະນີ້ ໃສ່ໄດ້ກະທຸງທີ່ເຈົ້າໃສ່ມັນນີ້ ເປົານີ້ ໄປເລາະຫາເກັບເສດເຫຼັກທີ່ມັນຫຼົງເຫຼືອຢູ່ແຕ່ຄາວ. ອ້າວ ຕອນນັ້ນນະ ເຮົາກັບດະບອນນະ ນັ້ນ ໄປເກັບລອງເບຍນັ້ນຢູ່ທາງພຸ້ນ ເຮົາຈະຢາກຮູ້. ຜູ້ຊາຍຄົນນັ້ນນະ ລະເບິ່ງວ່າ ອີຫຍັງຢູ່ຖົງ ເອົາລະ ເອົາແປ້ງປິດຖົງ ເຮົາບໍ່ໄດ້ບອກອີຫຍັງ ແຕ່ລະວອນເປີດໃນເຂົາຖົງ. ອາຍບໍ່? ອຸນ້ອງໃຈດີເພິ່ນຊິມັກອາຍພີ່ນ້ອງເນາະ. ຕອນນັ້ນນະຍັງບໍ່ໄດ້ຮູ້. ຍັງບໍ່ຮູ້ຊ້ຳ. ຄູ່ມື້ນີ້ກໍຍັງອາຍຄືເກົ່າ ຄູ່ມື້ນີ້. ຕອນນັ້ນເຮົາ ເດີ ນະບ່າວຊິບອກ ເພິ່ນບອກວ່າຢ່າອາຍທຳກິນ ຢ່າໝິ່ນເງິນນ້ອຍ. ຄືເຮົາຊິເຮັດທຳມາຫາກິນຫຍັງ ເຮົາກໍບໍ່ຕ້ອງອາຍ. ຄືເຮົາຊິໄດ້ໜ້ອຍ ເຮົາກໍບໍ່ຕ້ອງວ່າດູຖູກວ່າເຮົາໄດ້ເງິນໜ້ອຍຊີ້ເດ້. ຕອນນັ້ນເຮົາສີ່ຄົນເກັບຂວດເບຍ ຂວດບັກຫຼາຍໆ ເຮົາຂາຍໃຫ້ຫວຽດ ເກັບກະຕຸກ ເລີຍເປົາໃນນະຮຽນວ່າ ຫວຽດບໍ່ເອົາເດ້. ເຮົາຊິຕໍ່ອີກແລ້ວ ມັນຈ້ອງເນີ້ຍ ຈ້ອງໄປນີ້ແຫຼະ ທີ່ຄືເລີກ ທີ່ໄປນະຮຽນວ່ານະເປົາ. ໂອ້ ເກືອບຮູ້. ກູວີແລ້ວກໍເຮົາຍິງຕ້ອງເທົ່າກັນ. ໂອ້ ປະແລະລະເລີຍ ປະແລະລະເລີຍ. ເດີ ມາກະຊ່ວຍເຖົ້າ ຢາເຖົ້າ. ມາແມ່ ໝາກມຸກກິນບໍ່ນີ້? ໂອ້ ມີແຕ່ຖ້າກິນເນາະ ບໍ່ໄດ້ ບໍ່ໄດ້. ກິນແລ້ວ ບໍ່ໃຫ້ລຸງເຫີມເວົ້າ ລຸງເຫີມລາວເວົ້າແຫຼະ. ໄດ້ບໍ່ໄດ້ເຈົ້ານີ້. ມາພີ້ ມາມົກ ນັ່ງມົກພີ້ມາ. ມາມົກໃຫ້ປ້າລຸງເບິ່ງຢູ່ ມົກເປັນຢູ່ບໍ່? ລາວວ່າມົກແບບໃດ ເຂົາເອີ້ນມົກ ບໍ່ເປັນ. ມົກບໍ່ເປັນ. ບັດໃຫຍ່ມາແລ້ວ ໄດ້ຊິອັນລ້ຽງລູກລ້ຽງເມຍໄດ້ອັນນີ້. ລາວວ່າແບບໃດ ເຂົາເອີ້ນວ່າມົກ. ລູກຄົນລາວແຫຼະ ແຕ່ວ່າຮູ້ເຂົາວ່າເອີ້ນມົກ. ໂອ້ ໂຫ ທຳມະດາ ລູກຫວຽດເດ້ອັນນີ້ຮະ. ລູກຫວຽດກຽວ. ມົກບັກພວງ ໄງ ບັກພວງກະດ້າງ. ບໍ່ເກັ່ງ ຈະຕ້ອງໃຈດີຊ້ຳອັນນີ້. ໃຈດີເກັ່ງເດ້ອັນນີ້. ບໍ່ເກັ່ງ. ໃຊ້ຕົວໄດ້ສຸກ ນ້ອງຕາວອນເບິ່ງຢູ່ຫະ. ເອົ້າ ຈົກເຂົ້າໄປຊັ້ນບໍ່ນີ້? ສຸກແລ້ວບໍ່ຫັ້ນ? ບໍ່ມີ. ມືມັນສຳເລັດ ມືສຳເລັດ. ມືຈັບບໍ່ໄດ້ ແນວນັ້ນ ແນວຮ້ອນນະ. ຮະ ຕິດເດ ເปิ้ນການ. ຍັງດີບາດ ແລ້ວວ່າເອົາໃຫ້ ໃຫ້ຂ້ອຍມາແດ່ ມີແຕ່ສຸກ. ໂອ້ ເອົາລົງມາມົກກິນແຕ່ແມ່. ໂອ້ ຂີ້ຄ້ານເນາະ. ໂອ້ຍເນາະ ໂອ້ຍ ແລ້ວກັນ ນ້ອງໃຈດີກິນແລ້ວແຫຼະນີ້. ກິນບໍ່ເພິ່ນ? ເອົາ ກິນໂລດລະ. ໜ້າຊ່ວຍ. ເບິດແລ້ວບໍ່ໃນຖົງນະ? ຍັງ. ມົກກິນເບິດຫຼາຍເຕີບ. ມັນກໍເບິດຍາມມັນແມ່ນບໍ່ລະ? ມັນຍັງ. ມັນວ່າມັນຊິບໍ່ ມັນແບບນີ້ແຊບ. ໃສ່ອີ ແຊບໄດ໋. ວ່າມັນຊິອັນ ວ່າມັນເບິດຍາມແລ້ງນີ້ ວ່າຊິ ມັນຊິບໍ່ແຊບ ມັນກໍແຊບຄືເກົ່າ. ວ່າເຮົາຫິວເນາະ ດີໄດ້ກິນມັນນີ້ກໍໄດ້. ເພິ່ນວ່າຄົນແຕ່ກີ້ຢູ່ລອດໄດ້ກໍຍ້ອນເຜືອກຍ້ອນມັນນີ້ແຫຼະນີ້. ຢ່າດູຖູກເດ້. ໂອ້ ຂ້ອຍມັກກິນມັນ. ຕົວນີ້ຂ້ອຍມັກ. ເຈົ້າບອກຂ້ອຍ ອ້າຍກໍເຊື່ອນ້ອງເອີຍ. ຈັກມັກບໍ່ມັກ ຂຸດຂຶ້ນມາກິນດິບໂລດວ່າຊັ້ນເນາະ. ອ້າວ ສຸກີຕອນນັ້ນລາວຂຸດ ລາວກິນມັນເຫຼືອງ ລາວກິນດິບ. ມັນສີເຫຼືອງລະແຮງແຊບ. ລາວເລືອກໄດ້ເດ້ ສີເຫຼືອງລະບໍ່ເຫັນແມ່ນຕອນນີ້. ໃຫ້ໂຈຍຸ ໂອ້ ຄືມັນຕາໂຈເດ້ ເອົາແລ້ວ. ວັນຈັນ ວັນຄານນີ້ນັກຮຽນໜ້າຊິມາຄົບຢູ່ເນາະນ້ອງເນາະ. ວັນຈັນເຂົາມາຄົບ. ມຶງບໍ່ໄດ້ຊິຍ້ອມຜົມ ຄືບອກນຳບ່າວ ຊິຍ້ອມຜົມແຕ່ມື້ຊືນນີ້. ຊື້ມາແລ້ວບໍ່? ໂອ້ ຖ່າຍ ຍິງກໍມາວັດໂຈນ ແກບຸ ໂອ້ ຂ້ອຍບໍ່ມຸມ ໃຜຊິຍ້ອມໃຫ້ໃຜນີ້? ຂ້ອຍໄປຍ້ອມ ໄປຈັກມື້ ໃຫ້ກູມີຍ້ອມ. ໂອ້ ຂອງມີແລ້ວໃຫ້ຍ້ອມບໍ່? ອັນນັ້ນສາວກໍມີຍ້ອມໃຫ້ບໍ່? ຄືກູຈະໄດ້ຍ້ອມໃຫ້ຂ້ອຍ ມີໝົດເລີຍ. ຊື້ເອົາຖົງມືມາແລ້ວກະ ຖົງມື ມີ ເອົາແປ້ງເກົ່າມາ ແປ້ງສີຟັນນະ ທາໆ ແລ້ວກະເອົາມືຂະຍຳ ຂະຍຳ ຂະຍຳເລີຍກໍໄດ້. ຖ້າເຮົາຍ້ອມສີດຳມັນບໍ່ເປັນຫຍັງ ແຕ່ຢ່າໃຫ້ມັນເປິໜ້າ. ໂອ້ ມື້ນັ້ນນະ ມີບໍ່ວາສະລີນນະ? ວາສະລີນ ອັນນີ້ທາ ອັນທາປາກນະ ເຮົາມາທາຂອບມັນກ່ອນ ບໍ່ໃຫ້ມັນຖືກ ມັນຈັ່ງບໍ່ຕິດໜ້າຜາກເຮົາ. ບໍ່ມີ. ແລ້ວກັນ ມີຢູ່ຫັ້ນ. ເອົາອອຍບໍ່? ອອຍກໍໜ້າຊິທາໄດ້ຢູ່. ເອົາຫຍັງອອຍ? ແລ້ວກັນກະຕາວ ຕາວເອີຍ ຕາວ ກະຕາວ. ໂອ້ ຕົວນັ້ນບັກອີຫຼາຍໜຶ່ງ. ບັກຫຼາຍໆ ອ້ອຍສີດຳແດ່ ອ້ອຍນະ ແຊບແຮງຕອນນັ້ນນະ. ອ້ອຍອັນນະ ບໍ່ແມ່ນອ້ອຍ. ອ້ອຍແບບໃດ? ອ້ອຍ ນ້ຳມັນອ້ອຍທາອັນ ລາວຄິດ ວ່າອ້ອຍເດ້. ອ້ອຍ ບໍ່ແມ່ນອ້ອຍ ອ້ອຍກໍຄືອ້ອຍ ອ້ອຍກໍຄືອ້ອຍ. ບໍ່ຮູ້. ເປັນກ່ຽວກັບພວກທາຜິວນີ້ແຫຼະເນາະ. ກິນນີ້ແຫຼະ. ທາ ເປັນນ້ຳໃສໆນະ. ແມ່ນ. ບໍ່ມີ. ນີ້ທາໄວ້ມັນຕິດສະພາບຈັ່ງຊີ້. ແຕ່ກ່ອນນະບ່າວເຄີຍຍ້ອມຜົມໃຫ້ແມ່ນ້ອງອິນເຕີຢູ່ຕະຫຼອດ ຢູ່ກຸງເທບກໍໄດ້. ຍ້ອມຜົມໃຫ້ເພິ່ນ. ຍ້ອມເລີຍ. ປ່ຽນສີຄືກະປ້ອມນີ້ຫວາ ສີຂຽວ ສີເທົາ ສີຂຽວ ສີເທົາ ສີດຳ. ສີຂຽວງາມເດ້. ງາມບໍ່? ສີຂຽວນະ. ບໍ່ ແຕ່ກ່ອນຜົມຂ້ອຍນີ້ເປັນສີຂຽວ ບັດນີ້ນະ ມັນເປັນສີເຫຼືອງ ສີເຫຼືອງ ເປັນ ຊິຍ້ອມອີກບໍ່ບັດນີ້? ບໍ່. ເອົາເປັນນັກຮຽນ ເປັນນັກຮຽນ ມັນບໍ່ຄວນຍ້ອມພີ່ນ້ອງເດີ ຈື່ໄວ້ບັດນີ້. ໂອ້ ບາມ ສຸກແລ້ວບໍ່? ນັ້ນ ສຸກແລ້ວ. ປັນກັນ. ໂອເຄ. ເດັກນ້ອຍຕ້ອງກິນທາງໃຫຍ່ ຜູ້ໃຫຍ່ຕ້ອງກິນທາງນ້ອຍ ຜູ້ໃຫຍ່ທັນກັນ. ທາງໜ້າຜາກຄອບຄົວ ຫາເງິນບໍ່ໄດ້ບໍ່ຊິ? ຂ້ອຍຢາກກິນຕອນບ່າວເພິ່ນຕຳໝາກໂມນະ ຂ້ອຍຢາກກິນແຮງ. ຢາກບໍ່? ມື້ໜ້າເດີ ໃຫ້ພໍດີກ່ອນ ເພາະວ່າຍັງອີກ 5 ມື້. ອີກ 5 ມື້ບໍ່? ເພິ່ນໃຫ້ຄະລຳອີກ 5 ມື້ ປະມານອາທິດໜຶ່ງເນາະ. ສະຫຼຸບຈະຫາກະເປົາໄດ້ 2 ມື້ຕິ? ຄັນດີວ່າລະເຮົາ ອັນນີ້ 3 ມື້ນີ້ແລ້ວເຂົາເປົາແລ້ວມັນກໍຊິດີແລ້ວ. ແຊບ. ມາປະໄວ້ມື້ສອງມື້ມັນຫວານນະ. ນີ້ເຮົາບໍ່ໄດ້ລ້າງ ແຊບເດ້ ເຮົາກິນເບິ່ງ ຫວານ. ຍັງຢູ່ໄດ້ ເບິ່ງໜ້ອຍໜຶ່ງເທົ່ານັ້ນແຫຼະ. ບົກໜ້ອຍໜຶ່ງ ແຕ່ວ່າມັນເຈັນ. ເອົ້າ ພີ່ນ້ອງເນາະ ຄືໄດ້ເວລາສົມມາພາຄວນ ກາເຟຍັງກິນບໍ່ເບິດຊ້ຳ. ໝົກມັນ ບໍ່ໄດ້ສຸກ. ເອົ້າ ສຳລັບຄລິບນີ້ ທາງບ່າວເຜິ້ງນ້ອງໆ ຂໍຕົວລ່ຳລາກ່ອນ. ເຂົ້າເຊົ້ານີ້ກໍຄືໝົກມັນພີ່ນ້ອງເນາະ. ສະບາຍດີລະ. ຄືມັນໜາວ. ໜາວແຫຼະ.